ເມື່ອເກີດເຫດສຸກເສີນ ຫຼື ອຸບັດຕິເຫດໃນຂະນະທີ່ເຮັດວຽກ, ຄວນໂທຂໍຄວາມຊ່ວຍເຫຼືອຈາກເບີສຸກເສີນ ແລ້ວແຈ້ງສະຖານທີ່ຄົນເຈັບໃຫ້ລະອຽດ. ຖ້າຫາກເວລາບໍ່ຮູ້ສະຖານທີ່, ໃຫ້ສັງເກດເບິ່ງອາຄານທີ່ໃຫຍ່ທີ່ສຸດຢູ່ໃກ້ຄຽງ, ສາລາບ້ານ ຫຼື ຊື່ຖະໜົນ, ຊື່ທາງດ່ວນທີ່ຢູ່ໃກ້ທີ່ສຸດ, ຄົ້ນຫາຂໍ້ມູນ ແລະ ເປີດດີແວໃນການຫາທີ່ຢູ່. ຖ້າຮູ້ຂໍ້ມູນສະຖານທີ່ ຫຼື ຕຳແໜ່ງໃກ້ຄຽງແລ້ວ, ໃຫ້ໃຊ້ໂທລະສັບຖ່າຍຮູບແລ້ວ ຜ່ານທາງຂໍ້ຄວາມສັ້ນໄປຫາເບີ 119 ເພື່ອແຈ້ງເຫດ. ຫາກເປັນໄປໄດ້ໃຫ້ຖ່າຍຮູບອາການ ແລະ ສະຖານະການຂອງຜູ້ປ່ວຍສົ່ງໄປພ້ອມ. ຖ້າຫາກຕ້ອງການແຈ້ງສະຖານະການທີ່ເກີດຂຶ້ນຢ່າງແມ່ນຍຳລະອຽດ, ສາມາດແຈ້ງເຫດໂດຍການວິດີໂອຄໍຫາເບີ 119 ໄດ້ ເພື່ອແຈ້ງເຫດ ແລະ ລາຍງານໄດ້, ດັ່ງນັ້ນຄວນຈື່ໄວ້ໃຫ້ດີ. ຫາກຜູ້ປ່ວຍຫົວໃຈຢຸດເຕັ້ນຕ້ອງເຮັດການປ້ຳຫົວໃຈນີ້ພາຍໃນ 4 ນາທີ, ເພາະຖ້າເກີນ 4 ນາທີ ສະໝອງຈະເລີ່ມໄດ້ຮັບຄວາມເສຍຫາຍ ແລະ ເກີນ 10 ນາທີ ໂອກາດທີ່ຈະເສຍຊີວິດຈະສູງຂຶ້ນ. ຂັ້ນຕອນທຳອິດໃຫ້ຕົບໄຫຼ່ຜູ້ປ່ວຍເບົາ ເພື່ອເບິ່ງປະຕິກິລິຍາ. ຍໍປູເຊໂຍ ຍໍປູເຊໂຍ ຄັນຊານນາໂຍ. ຄົນທີ່ໃສ່ແວ່ນຕາຊ່ວຍໂທແຈ້ງ 119 ໃຫ້ກີເດ. ໃຫ້ຜູ້ປ່ວຍນອນໃນທ່າທີ່ຖືກຕ້ອງເໝາະສົມ ແລະ ກວດສອບການຫາຍໃຈ. ຫາກແນ່ໃຈວ່າຜູ້ປ່ວຍຢຸດຫາຍໃຈຢູ່, ໃຫ້ເລີ່ມການປ້ຳຫົວໃຈ ໂດຍໃຊ້ນິ້ວມືໄຂວ້ກັນ ແລະ ໃຊ້ສົ້ນມືກົດໃຫ້ຖືກຕ້ອງ. ໃນຂະນະທີ່ເຮັດການປ້ຳຫົວໃຈນີ້, ຄວນຮັກສາຂໍ້ສອກໃຫ້ຊື່ ແລະ ກົດໜ້າເອິກລຶກປະມານ 5 ເຊັນຕີເມັດດ້ວຍຄວາມໄວ 100 200 ເທື່ອຕໍ່ນາທີ. ເຮັດຊ້ຳຈົນກວ່າຜູ້ປ່ວຍຈະຟື້ນຄືນສະຕິ ຫຼື ໜ່ວຍກູ້ຊີບ 119 ຈະມາຮອດ. ຫາກສາມາດຊ່ວຍຫາຍໃຈແບບປາກຕໍ່ປາກໄດ້, ໃຫ້ກົດໜ້າເອິກຜູ້ປ່ວຍ 30 ເທື່ອ ແລະ ຊ່ວຍຫາຍໃຈສອງເທື່ອສະຫຼັບກັນໄປ. ເນື້ອໃນການປ້ຳຫົວໃຈທີ່ຖືກຕ້ອງພາຍໃນ 4 ນາທີ ສາມາດຊ່ວຍຊີວິດຜູ້ປ່ວຍໄດ້.